ງານທົດແທນ ທີ່ວ່າທາງອົງການກອງທຶນອະນຸລັກທຳມະຊາດໂລກປະຈຳລຸ່ມແມ່ນ້ຳຂອງນັ້ນໄດ້ມີການຈັດຂຶ້ນ. ໃນວັນທີ 19 ພຶດສະພານີ້ ຢູ່ທີ່ນະຄອນຫຼວງວຽງຈັນ, ທາງອົງການກອງທຶນອະນຸລັກທຳມະຊາດໂລກປະຈຳ ສປປ ລາວ ກໍໄດ້ມີການຖະແຫຼງຂ່າວກ່ຽວກັບບົດລາຍງານວິໄສທັດທາງດ້ານພະລັງງານທົດແທນໃນປີ 2050 ຂອງອົງການກອງທຶນອະນຸລັກທຳມະຊາດໂລກປະຈຳລຸ່ມແມ່ນ້ຳຂອງ ເພື່ອເຜີຍແຜ່ບົດລາຍງານການສຶກສາກ່ຽວກັບການນຳໃຊ້ພະລັງງານໃນອະນາຄົດ ແລະ ກໍຍືນຍົງຂອງບັນດາປະເທດລຸ່ມແມ່ນ້ຳຂອງ ລາວ, ໄທ, ຫວຽດນາມ, ກຳປູເຈຍ ແລະ ກໍມຽນມາ, ໂດຍສະເພາະແມ່ນວິໄສທັດທາງດ້ານພະລັງງານຂອງ ສປປ ລາວ ຂອງພວກເຮົາ. ໃນໂອກາດດັ່ງກ່າວນີ້, ທ່ານ ສົມພອນ ບົວສະຫວັນ ຫົວໜ້າອົງການກອງທຶນອະນຸລັກທຳມະຊາດໂລກປະຈຳ ສປປ ລາວ ກໍໄດ້ໃຫ້ຮູ້ວ່າ ການນຳສະເໜີວິໄສທັດທາງດ້ານພະລັງງານທົດແທນ ຈະເປັນສ່ວນໜຶ່ງທີ່ຊ່ວຍໃຫ້ພາກສ່ວນທີ່ກ່ຽວຂ້ອງ ທັງພາກລັດ ແລະ ກໍເອກະຊົນໃນປະເທດລາວ ມີຄວາມເຂົ້າໃຈເຖິງຄວາມເປັນໄປໄດ້ທາງດ້ານພະລັງງານທົດແທນ ແລະ ກໍການນຳໃຊ້ພະລັງງານແບບຍືນຍົງ ກໍຄືຄວາມໝັ້ນຄົງທາງດ້ານການລົງທຶນ ແລະ ກໍການຫຼຸດລົງຂອງມູນຄ່າຊັບສິນ ເພື່ອກ້າວໄປໃນການມີສ່ວນຮ່ວມຂອງການນຳໃຊ້ພະລັງງານທົດແທນຂອງພາກພື້ນລຸ່ມແມ່ນ້ຳຂອງ ແລະ ກໍທົ່ວໂລກ ເພື່ອກ້າວເຂົ້າສູ່ພະລັງງານທົດແທນ 100%. ພ້ອມດຽວກັນນັ້ນ, ບົດລາຍງານດັ່ງກ່າວກໍຍັງເປັນການປະເມີນຜົນກ່ຽວກັບຄວາມຕ້ອງການ ແລະ ກໍການຕອບສະໜອງທາງດ້ານພະລັງງານໃນປີ 2050. ປະເທດລາວຈະສາມາດນຳໃຊ້ພະລັງງານຕາເວັນໄດ້ຢ່າງໜ້ອຍແມ່ນ 30%, ພະລັງງານລົມໄດ້ຢ່າງໜ້ອຍ 19%, ພະລັງງານທົດແທນທີ່ມີຜົນກະທົບກັບສິ່ງແວດລ້ອມຕ່ຳ ແລະ ກໍສູງປະສົມກັນນັ້ນຢູ່ສູງສຸດເຖິງ 97%. ສຳລັບພະລັງງານທົດແທນທີ່ວ່າມີຜົນກະທົບກັບສິ່ງແວດລ້ອມຕ່ຳໄດ້ສູງເຖິງ 76% ແລະ ກໍການນຳໃຊ້ພະລັງງານຢ່າງມີປະສິດທິພາບ ສາມາດຫຼຸດຜ່ອນຄວາມຕ້ອງການຂອງການນຳໃຊ້ໄຟຟ້າໄດ້ເຖິງ 20% ຫຼື ເວົ້າໄດ້ວ່າໃນອະນາຄົດ ສປປ ລາວ ອາດຈະເປັນໝໍ້ໄຟຂອງອາຊີກໍເປັນໄດ້.